ໂອເຄ ກໍກັບມາສະບາຍດີລູກຄ້າໝົດທຸກຄົນອີກເດີ. ມື້ນີ້ກໍພໍມີເວລາແດ່ເນາະ ກໍຈະກັບມາຣີວິວປືນລົມເນາະ ປືນລົມລຸ້ນອັນນ່າ MC ເນາະ ໂຕນີ້ MC ປີ 2025 ເດີ ໂຕນີ້ນະ ໃສ່ວາວປັບໃນ ໃສ່ວາວປັບໃນ. ຖັງຈະເປັນຖັງອາລູເນາະ ຖັງອາລູຂະໜາດແມ່ນ 0.42 ເນາະ. ລາວກໍຈະເປັນລາວ XM8 ເນາະ ລາວ XM8 10 ກຽວເນາະ ໂຕນີ້. ກ້ອງຈະໃສ່ກ້ອງ Discovery ເດີ ກ້ອງ Discovery. ເສັ້ນເລັງຈະເປັນໄໝບວກເນາະ ມີໄຟໃນເລນເດີລຸ້ນນີ້. ຄົນທີ່ອັນນ່າເຄີຍຫຼິ້ນກໍໜ້າຈະເຫັນແລ້ວເນາະ ເຄີຍເຫັນແລ້ວເນາະ ຫຼືວ່າເຄີຍໃຊ້ມາກ່ອນແລ້ວເນາະ. ແຈ້ງດີເນາະ ກ້ອງລຸ້ນນີ້ ແຈ້ງດີ. ທ້າຍໂຕນີ້ພັບໄດ້ເດີ ທ້າຍພັບໄດ້. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ພໍ່ຄ້າກໍຍັງມີພ້ອມສົ່ງເນາະ. ບໍ່ວ່າໃສ່ຖັງຄາບອນ ຫຼື ກ້ອງ BSA ກໍມີພ້ອມປະກອບເດີ ເຄື່ອງມີພ້ອມປະກອບ. ຄັນວ່າລູກຄ້າຜູ້ໃດເນາະທີ່ຍັງຊອກຫາຕາມຫາ MC ກໍຕິດຕໍ່ເຂົ້າຫາເບີພໍ່ຄ້າເລີຍເດີ. ທ້າຍໂຕນີ້ກໍພັບໄດ້ ດຶງຂຶ້ນດຶງລົງກໍໄດ້ເນາະ ເຮັດຍາວເຮັດສັ້ນກໍໄດ້ໝົດ. ເກັບສຽງກໍຈະໃສ່ລຸ້ນດີເນາະ ເກັບສຽງລຸ້ນດີເດີ. ຄັນວ່າລູກຄ້າຜູ້ໃດເນາະທີ່ກຳລັງຊອກຫາກໍສາມາດຕິດຕໍ່ເຂົ້າມາຫາໄດ້. ໃສ່ວາວ Z1000 ເນາະ ໃສ່ວາວ Z1000. ງາມໆເນາະ MC MC ມັນຈະເປັນລຸ້ນທີ່ອອກທຳອິດເນາະ ອອກທຳອິດ ແຕ່ວ່າມັນໃຊ້ງານດີເນາະ ໃຊ້ງານດີທົນທານ. ຊຸມື້ນີ້ຄົນກໍຍັງນິຍົມໃຊ້ຫຼາຍເນາະ. ຄວາມແມ່ນກໍໂອເຄຢູ່ເນາະ ໃຊ້ງານກໍດີຢູ່. ລຸ້ນນີ້ໃຊ້ງານດີທົນທານເດີລຸ້ນນີ້. ຄັນວ່າລູກຄ້າຜູ້ໃດທີ່ກຳລັງຊອກຫາກໍຕິດຕໍ່ມາໄດ້ເດີ.